ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງ ເມືອງປາກຊ່ອງ ເປັນຕົວແບບຄວາມສຳເລັດຂອງການທ່ອງທ່ຽວແບບມີສ່ວນຮ່ວມຂອງຊຸມຊົນ ພາຍໃຕ້ການນຳພາຂອງທ່ານນາງ ສອນທິດາ ອຸນາພົມ ຜູ້ອຳນວຍການບໍລິສັດ. ເຊິ່ງແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງ ແມ່ນເນັ້ນໃສ່ການອະນຸລັກສິ່ງແວດລ້ອມ ແລະ ພື້ນທີ່ສີຂຽວ, ໂດຍໄດ້ມີການຈັດການຂີ້ເຫຍື້ອຢ່າງເປັນລະບົບ, ພ້ອມທັງສົ່ງເສີມກະສິກຳສະອາດ, ໂດຍສະເພາະການປູກພືດຜັກປອດສານພິດ ແລ້ວສົ່ງຂາຍໃຫ້ຮ້ານອາຫານ ເພື່ອເປັນການສ້າງໂອກາດໃຫ້ຜູ້ຍິງ, ເພດທາງເລືອກ ແລະ ເດັກນ້ອຍໄດ້ມີສ່ວນຮ່ວມ, ມີວຽກເຮັດງານທຳໃນຊຸມຊົນ, ສ້າງໂອກາດໃຫ້ເຂົ້າເຖິງການພັດທະນາ ໂດຍການເປັນພະນັກງານຕ້ອນຮັບ, ບໍລິການ, ແມ່ຄົວ, ເຮັດໃຫ້ແມ່ຍິງມີອາຊີບ, ໄດ້ຢູ່ກັບຄອບຄົວ ແລະ ມີລາຍຮັບທີ່ເພີ່ມຂຶ້ນ. ດ້ວຍເຫດນັ້ນ, ທ່ານນາງ ສອນທິດາ ອຸນາພົມ ແລະ ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງ ຈຶ່ງໄດ້ຮັບລາງວັນຜູ້ພັດທະນາແຫຼ່ງທ່ອງທ່ຽວດີເດັ່ນ ແລະ ຍືນຍົງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນປີ 2019, ລາງວັນນັກທຸລະກິດຍິງອາຊຽນດີເດັ່ນໃນປີ 2021, ລາງວັນການທ່ອງທ່ຽວແບບຍືນຍົງອາຊຽນປີ 2022, ລາງວັນມາດຕະຖານການທ່ອງທ່ຽວແບບປະຊາຊົນມີສ່ວນຮ່ວມອາຊຽນປີ 2023, ລາງວັນຫ້ອງນ້ຳສາທາລະນະສະອາດອາຊຽນສາມຄັ້ງຕິດຕໍ່ກັນ ແຕ່ປີ 2019 ຈົນເຖິງປີ 2027. ເຊິ່ງທັງໝົດນີ້ໄດ້ສະແດງໃຫ້ເຫັນວ່າ ຜູ້ຍິງສາມາດເປັນຜູ້ນຳໃນການພັດທະນາການທ່ອງທ່ຽວສີຂຽວແບບຍືນຍົງ ທີ່ສ້າງຜົນປະໂຫຍດທາງດ້ານເສດຖະກິດ, ສັງຄົມ ແລະ ສິ່ງແວດລ້ອມໃຫ້ແກ່ຊຸມຊົນ, ໂດຍສະເພາະແມ່ຍິງ ແລະ ເດັກນ້ອຍ.